ໝາກໄມ້ໝາກຕອກນີ້ ເພິ່ນແຕ່ງຊຸດຊົນເຜົ່າແລ້ວເດ້ພີ່ນ້ອງ. ນີ້ແຫຼະຊຸດຊົນເຜົ່າ ຊຸດຊົນເຜົ່າຂອງບ່າວຕູນ ເຮັດກ້ອຍປາເພື່ອໃນການ ໂອເຄເດີພີ່ນ້ອງເດີ ຊິໄດ້ເດີນທາງກ່ອນ ດຽວຈັກໜ້ອຍກັບມາ. ເດີນທາງປອດໄພເດີ. ໂດຍ ກະມີຢາກກິນຫຍັງບໍ່? ລືມ ກິນເປັນໝາກໄມ້ໝາກຫຍັງຫັ້ນນະ ອາດຊິຊື້ມາ. ຂອງຂວັນປີໃໝ່ຊະ. ໂອ້ ຂອງຂວັນປີໃໝ່ ຂອບຄຸນ ຂອບຄຸນຫຼາຍໆ. ກິນແລ້ວນະ ໝາກຕ້ອງ ເປັນປີແລ້ວນະ ເກັບໄວ້ກິນ. ໝາກຕ້ອງໂລ 400,000 ເປັນຂອງຂວັນປີໃໝ່. ໂອເຄ ເທົ່າໃດ? 90,000. 90,000. QR ນີ້ກໍຢູ່ນີ້ເລີຍພີ່ນ້ອງເອີຍ ສະດວກສະບາຍເພິ່ນ. ໂອເຄ ລຽບຮ້ອຍພີ່ນ້ອງ 90,000 ກີບ. ເອົາ ພີ່ນ້ອງເອີຍ ເປີດພາບມາກໍຢູ່ທີ່ບ້ານ ຫຼືວ່າຢູ່ທີ່ເຮືອນຂອງອາ ພີ່ນ້ອງເນາະ. ຕອນນີ້ກໍທາງຫຼາຍໆຍາດຕິພີ່ນ້ອງກໍມາຊ່ອຍງານເພິ່ນ ພີ່ນ້ອງ. ສຳລັບຄລິບນີ້ ບ່າວຕູນກໍຊິມາອັບເດດເບິ່ງວ່າເພິ່ນໄດ້ກຽມຕິກຽມພ້ອມຫຍັງແດ່ແຫຼະ ພີ່ນ້ອງເອີຍ. ນ້ອງບອງກໍແມ່ນຢູ່ພຸ້ນ ນ້ອງບອງ ພີ່ນ້ອງ ພຸ້ນ ເພິ່ນໄດ້ເຮັດວຽກ. ເອົາ ກະນີ້ແຫຼະພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສຸຂູສຸຄົນ ຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍພີ່ນ້ອງເນາະ. ສຳລັບວຽກຫຼັກໆມື້ນີ້ນີ້ແມ່ນມາຜູກແຂນເພິ່ນພີ່ນ້ອງ ແລ້ວກໍຄືເກົ່າ ເພິ່ນໃຫ້ບ່າວຕູນກັບນ້ອງບອງຖວາຍໝາກໄມ້ ແຕ່ວ່າຄືຊິແມ່ນຍັງບໍ່ທັນໄດ້ຮອດໂມງເທື່ອພີ່ນ້ອງເນາະ. ກໍບ່າວຕູນວ່າຊິອອກໄປໃນເມືອງ ພໍດີມີ FC ເພິ່ນວ່າຢາກໄດ້ໝາກຈອງພີ່ນ້ອງ ໝາກຈອງ ພໍດີບ່າວຕູນກໍໄດ້ສັ່ງໝາກຈອງນຳໝູ່ຂອງບ່າວຕູນຢູ່ແຂວງຫັ້ນ ຢູ່ເຊກອງ ຢູ່ຕົວເມືອງເຊກອງ. ບ່າວຕູນໄດ້ສັ່ງໝາກຈອງ 2 ໂລພີ່ນ້ອງ. ໝາກຈອງໃນລາຄາດີເດ້ພີ່ນ້ອງເອີຍ ໂລລະ 400,000 ພີ່ນ້ອງ. ທີ່ຈິງເພິ່ນຂາຍໂລລະ 400,000 ປາຍ ແຕ່ວ່າເພິ່ນວ່າບ່າວຕູນຊື້ ເພິ່ນຊິຫຼຸດໃຫ້ບ່າວຕູນ 400,000 ເພິ່ນວ່າ ທາງໝູ່ບ່າວຕູນຫັ້ນ. ໄປພີ່ນ້ອງ ດຽວຂຶ້ນໄປເບິ່ງຢູ່ເທິງກ່ອນ ເພິ່ນເຮັດຫຍັງ. ດຽວຊິຖ່າຍຈັກເລັກຈັກນ້ອຍກ່ອນ ແລ້ວກະຈະໄປຫານ້ອງບອງ ແລ້ວໄປຂອງນ້ອງບອງເພິ່ນ ແລ້ວກະຊິເດີນທາງໄປພີ່ນ້ອງເນາະ. ໄປ ນີ້ກໍປະມານນີ້ແຫຼະພີ່ນ້ອງເອີຍ ເພິ່ນ ໂອ້ ຕອນນີ້ຄືຍັງບໍ່ທັນໄດ້ຮອດໂມງ ຍັງບໍ່ທັນໄດ້ຮອດໂມງ ແຕ່ວ່າເພິ່ນກຳລັງ ອັນນ່າ ຍັງບໍ່ທັນຮອດໂມງຍາມເທື່ອພີ່ນ້ອງ. ບ່າວຕູນບໍ່ຮູ້ຊິອະທິບາຍຈັ່ງໃດ. ອັນນັ້ນແມ່ນເອີ້ນວ່າພະຜີທີ່ຢູ່ນຳເພິ່ນ ພະຜີທີ່ຢູ່ນຳເພິ່ນລົງມາກ່ອນພີ່ນ້ອງ ເຂົ້າສິງເຂົ້າຮ່າງ. ນີ້ເພິ່ນຈະແຕ່ງຊຸດຊົນເຜົ່າພີ່ນ້ອງນີ້. ຊິວ່າງ່າຍໆນີ້ທາງ ຊິວ່າງ່າຍໆນີ້ ບ່າວຕູນນີ້ເພິ່ນເປັນຮ່າງຊົງ ເພິ່ນເປັນຮ່າງຊົງ ແລ້ວກໍມັນຈະມີຜີນັ້ນຜີນີ້ມາໃສ່ຮ່າງ ເຊິ່ງຮ່າງຊົງສາມາດຕົວະຄົນໄດ້ເດ້ພີ່ນ້ອງ ສາມາດເບິ່ງຍາມໄດ້ ສາມາດເບິ່ງຍາມໄດ້ວ່າອັນນີ້ເຈັບຫຍັງ ເຈັບຫຍັງ ສາມາດເບິ່ງຍາມໄດ້. ກໍໜ້າຈະອີກດົນແຫຼະ ຮອດໂມງຮອດຍາມທາງພໍ່ບ່າວຕູນລົງມາ ໜ້າຈະແມ່ນຮອດຊິດົນ ກໍປະມານນີ້ ຄືເກົ່າເດີພີ່ນ້ອງເດີ. ມັນເບິ່ງອັນນີ້ກໍສຳລັບກັບຂຶ້ນກັບຄວາມເຊື່ອຖືຂອງແຕ່ລະຄົນເດີພີ່ນ້ອງ. ກໍບໍ່ຕ້ອງດ່າມາ ບໍ່ຕ້ອງວ່າຊັ້ນວ່າຊີ້ເດີພີ່ນ້ອງເດີ. ນີ້ເພິ່ນຈະກິນໝາກໄມ້ໝາກຕອກນີ້ ເພິ່ນແຕ່ງຊຸດຊົນເຜົ່າແລ້ວເດ້ພີ່ນ້ອງ. ນີ້ແຫຼະຊຸດຊົນເຜົ່າ ຊຸດຊົນເຜົ່າຂອງບ່າວຕູນເລີຍ. ເສື້ອກໍມັນຈະມີໝາກປັດປັກໄວ້ ສິ້ນກໍຈະມີໝາກປັດປັກໄວ້. ທີ່ເຫັນເປັນສີຂາວນີ້ແມ່ນໝາກປັດພີ່ນ້ອງເອີຍ ໝາກປັດ ໝາກປັດສີຂາວ. ໂອເຄພີ່ນ້ອງ ໄປ ດຽວໄປເບິ່ງການກຽມຕຽມພ້ອມທາງອື່ນ ທາງດ້ານການອາຫານການກິນອີກວ່າເພິ່ນຕຽມພ້ອມແນວໃດ. ເອົາ ພີ່ນ້ອງເອີຍ ກໍສຳລັບອາຫານການກິນຂອງເພິ່ນຈະຕຽມພ້ອມ ກໍຄືຈະມີປາພີ່ນ້ອງ ເຮັດກ້ອຍປາເພື່ອໃນການ ຮັບປະທານອາຫານຕອນທ່ຽງພີ່ນ້ອງ. ຮັບປະທານອາຫານຕອນທ່ຽງກໍຄືໄດ້ເອີ້ນແຂກຄົນທີ່ມາຮ່ວມງານນີ້ ມັນຈະມີກ້ອຍປານີ້ ປາເບິດເລີຍ. ແລ້ວກະໄດ້ໄປເບິ່ງອີກນີ້ ຈະມີຫຍັງແດ່ພີ່ນ້ອງ. ດຽວຈະພາພີ່ພານ້ອງໄປເບິ່ງນຳກັນພີ່ນ້ອງ ໄປ. ສຳລັບອັນນີ້ກະຍາດໂຍມ ແລ້ວກະຍາດຕິພີ່ນ້ອງເພິ່ນມາຮ່ວມ ເພາະວ່າຈັກໜ້ອຍນີ້ຄູບາເພິ່ນລົງມາທາງນີ້ແຫຼະ ໄປຮ່ວມສົງນ້ຳສົງໃນພີ່ນ້ອງ. ກະແຕ່ວ່າກະມາກິນເຂົ້າກິນນ້ຳກ່ອນພີ່ນ້ອງ. ອັນນີ້ມັນຍາດໂຍມເດີ ຢູ່ເຮືອນຄົວນີ້ມັນຈະເປັນເຂົ້າປຸ້ນ ຫຼືວ່າທາງອື່ນຈະເອີ້ນວ່າຂະໜົມຈີນພີ່ນ້ອງເອີຍ. ສຳລັບອາຫານການກິນໃນມື້ນີ້ກໍຈະມີເຂົ້າປຸ້ນແດ່ພີ່ນ້ອງເອີຍ ມີເຂົ້າປຸ້ນ ມີປາທີ່ຫຼັກໆ. ນີ້ເພິ່ນຈະໃຫ້ຍາດໂຍມກິນກ່ອນພີ່ນ້ອງ ຫຼືວ່າຍາດຕິພີ່ນ້ອງນັ້ນລະພີ່ນ້ອງເອີຍ ເພິ່ນມາຜູກຄໍຕໍ່ແຂນ. ນີ້ກິນເຂົ້າປຸ້ນພີ່ນ້ອງເອີຍ. ອ້າວ ອັນນີ້ກໍກິນເຂົ້າຢູ່ນີ້ພີ່ນ້ອງເອີຍ. ນ້ອງບອງມາລັກກິນເຂົ້າຢູ່ຫຼັງບ້ານ. ເອົາ ສຳບາຍດີເດີ. ໂດຍ ເຈ້ ມາແຕ່ເຊົ້າບໍ່? ໂດຍ. ເອົາ ເຈົ້າ ໄດ້ເຮັດຫຍັງແດ່ມື້ນີ້ ຕອນເຊົ້າມື້ນີ້? ມີຫຼາຍ. ຫຼາຍລະ ມີຫຍັງແດ່ລະ? ລວກເຂົ້າປຸ້ນ ແລ້ວກະເຮັດເຫຍື່ອ. ລວກເຂົ້າປຸ້ນ ເຮັດເຫຍື່ອ ລ້າງຜັກລ້າງຫຍ້າ. ໂດຍ. ເຫຍື່ອນີ້ນ້ອງເຮັດເອງບໍ່ ຫຼືວ່າຄົນອື່ນເຮັດ ແຕ່ນ້ອງເປັນຜູ້ຊ່ອຍ? ຄົນອື່ນເຮັດ. ລວກນີ້ ລວກເອງບໍ່ ຫຼືວ່າຄົນອື່ນລວກ ນ້ອງເປັນຜູ້ຊ່ອຍ? ກໍລວກເອງ. ໂອ້ໂຈ້ ລວກເອງ ມັນຊິລອງຊິມມືກ່ອນ. ໃສ່ ອັນນີ້ບໍ່? ບໍ່ ນ້ອງກິນແລ້ວ. ບໍ່ເປັນຫຍັງ. ບໍ່ມີເຫຍື່ອ. ບໍ່ມີເຫຍື່ອ ຄືບໍ່ໃສ່ເຫຍື່ອ? ໃສ່ແຕ່ວ່າບໍ່ຫຼາຍ. ພໍດີນ້ອງບອງເພິ່ນລຸກແຕ່ເຊົ້າໆ ພີ່ນ້ອງເອີຍ ພໍດີບ່າວຕູນກໍລຸກມາ ກໍພໍດີໄປຫາທາງນ້ອງເພິ່ນ ໄປຫານ້ອງຜູ້ບາດເຈັບຫັ້ນ ໄປມອບເງິນ. ແລ້ວກໍຈັກໜ້ອຍເດີ ຈັກໜ້ອຍກໍເຮົາຍັງມີຢູ່ ເຮັດຄືມື້ວານນີ້ເດີ ຈັກໜ້ອຍເດີ. ກໍມີແຕ່ວ່າບັດຊິຮອດໂມງຈັກໜ້ອຍກໍມືເຮືອນ ມືເຮືອນກໍແຕ່ງໂຕ ແຕ່ງໂຕຊຸດເຂົ້າວັດເຂົ້າວາຫັ້ນແຫຼະ ຍິນບໍ່? ເຄື່ອງນ້ອງຢູ່ເຮືອນ ຢູ່ເຮືອນນ້ອງເອງ. ເອົ້າ ເຄື່ອງທີ່ແມ່ເພິ່ນຝາກກໍນຸ່ງເລີຍ ສ່ຳເສື້ອຊື່. ບໍ່ມີສິ້ນ. ເສື້ອສຸພາບ ສິ້ນອັນນີ້ກໍໄດ້ນີ້. ໄດ້ບໍ່? ໄດ້ ບໍ່ເປັນຫຍັງ. ວັນນີ້ກໍຊິຊວນນ້ອງໄປ ກໍຢ້ານນ້ອງບໍ່ທັນ. ພໍດີມີແມ່ເພິ່ນ ຕົວອ້າຍໃຫ້ນ້ອງເບິ່ງຫັ້ນແຫຼະ ເພິ່ນຢາກໄດ້ໝາກຈອງ ເພິ່ນຢາກໄດ້ໝາກຈອງ ແລ້ວກໍອ້າຍໄດ້ສັ່ງຊື້ໄວ້ແລ້ວ ແລ້ວກໍຕອນນີ້ເພິ່ນກຳລັງມາສົ່ງ. ພໍດີໝູ່ອ້າຍເພິ່ນເມືອເຊ ແລ້ວເພິ່ນຖືມາເລີຍ ແຕ່ບໍ່ຮູ້ວ່າຂົນສົ່ງນີ້ເພິ່ນຍັງເປີດຫຼືບໍ່ ຫຼືວ່າເພິ່ນປິດໃຊ້ບໍລິການຊ່ວງສົງການ. ແຕ່ວ່າມື້ອື່ນເລີ່ມປິດແຕ່ມື້ອື່ນ. ຈັ່ງວ່າ ດຽວຈັກໜ້ອຍລະຊິໄປຮັບເອົາເຄື່ອງຫັ້ນ ດຽວຊິໄປຮັບເອົາເຄື່ອງ ແລ້ວກະຖ້າຮ້ານບໍ່ປິດ ຫຼືວ່າຖ້າເພິ່ນບໍ່ໄດ້ປິດໃຊ້ບໍລິການ ກໍບ່າວຕູນຊິຝາກໃຫ້ເລີຍ. ຖ້າເພິ່ນປິດໃຊ້ບໍລິການ ບ່າວຕູນຊິເອົາໄວ້ ກະດຽວຫຼັງປີໃໝ່ຈຶ່ງໄປຝາກໃຫ້. ໝາກຈອງຈຳນວນ 2 ໂລ ພີ່ນ້ອງ. 2 ໂລເທົ່າໃດ? ໂລ 400,000. ໂລໜຶ່ງ 400,000? ແມ່ນ ໂລໜຶ່ງ 400,000 2 ໂລກໍ 800,000. ບ່າວຕູນຈ່າຍລຽບຮ້ອຍແລ້ວ ຕອນນັ້ນຈ່າຍລຽບຮ້ອຍແລ້ວໃຫ້ທາງເຈົ້າຂອງໝາກຈອງຫັ້ນ. ກິນແລ້ວບໍ່ເຂົ້າ? ກິນແລ້ວ ໃຫ້ກິນລວກຜັກຢູ່ເຮືອນ ລວກຍອດອັນ ຍອດຫຍັງເຂົາເອີ້ນ? ສະເວີ. ເອີ ຍອດສະເວີ ຍອດຜັກສະເວີ ບ່າວຕູນກິນຢູ່ເຮືອນມື້ກີ້ນີ້. ຍອດໝາກເວີ. ແຕ່ວ່າທາງພຸ້ນຈັກເອີ້ນໝາກຫຍັງບໍ່ຮູ້ ທາງຝັ່ງໄທ. ແຊບບໍ່? ແຊບຢູ່ບໍ່? ກິນເຂົ້ານະ ນະ ພີ່ນ້ອງ ນີ້ ມາເບິ່ງເມຍກິນເຂົ້າ. ທີ່ຈິງບ່າວຕູນບໍ່ຄ່ອຍໄດ້ສູ້ຢາກເດ້ ເຂົ້າປຸ້ນນີ້ບໍ່ຄ່ອຍໄດ້ຢາກປານໃດ ເວົ້າເລື່ອງເຂົ້າປຸ້ນ. ແຕ່ວ່າຕອນຫິວເຂົ້າ ຄັນບໍ່ມີທາງເລືອກ ບໍ່ມີອັນອື່ນ ກໍກິນ ກິນສ່ຳຮອງຊື່ໆ ສຳລັບເຂົ້າປຸ້ນ. ແຕ່ກີ້ມັກ ຍ້ອນບ່າວຕູນບໍ່ຢາກດຽວນີ້ ຄືບ່າວຕູນເຄີຍເມົາ ເຄີຍເມົາເຂົ້າປຸ້ນ ສະໄໝຮຽນແຕ່ກີ້ ຮຽນມັດທະຍົມ ແລ້ວກະແບບວ່າດ້ວຍຄວາມວ່າຢາກກິນນີ້ນະ ກິນຫຼາຍໆ ກິນ ເວົ້າຄວາມຂີ້ເຫີເດີ ເວົ້າຄວາມຂີ້ຮ້າຍພີ່ນ້ອງເອີຍ ບ່າວຕູນຈົນຮາກແຕກ ກິນເຂົ້າປຸ້ນຮາກແຕກ ເຈັບຫົວ ຮາກແຕກເລີຍ. ນັບແຕ່ນັ້ນມາແລ້ວບໍ່ຮູ້ສຶກຢາກເລີຍເຂົ້າປຸ້ນ ປະມານນັ້ນພີ່ນ້ອງ. ບໍ່ແມ່ນວ່າແນວອື່ນດອກ ບໍ່ແມ່ນວ່າຄະລຳ ບໍ່ແມ່ນວ່າເລືອກ ບໍ່ແມ່ນ ມັນເປັນຕັ້ງແຕ່ມື້ນັ້ນຫັ້ນແຫຼະ ແຕ່ມື້ທີ່ບ່າວຕູນຮາກແຕກ ຮາກແຕກນັ້ນ ເມົາເຂົ້າປຸ້ນ ກໍເລີຍບໍ່ຢາກຮອດປັດຈຸບັນນີ້. ປົກກະຕິນີ້ກໍຢາກເດ້ ປົກກະຕິນີ້ ເວົ້າເລື່ອງເຂົ້າປຸ້ນນີ້ ເອີ ຕອນນ້ອຍໆ ເຂົ້າໃນເມືອງຫາຊອກຊື້ແຕ່ເຂົ້າປຸ້ນ ເພື່ອໄດ້ກິນ ພີ່ນ້ອງເນາະ. ໂອເຄ ຈັ່ງຊັ້ນແຫຼະ ດຽວອ້າຍຊິໄປພຸ້ນກ່ອນ ຖ້າອ້າຍມາໄວກໍຊິມາຮັບ ແລ້ວກໍກັບໄປອາບນ້ຳແຕ່ງໂຕ ແລ້ວກໍມາອີກ. ໄປໃສ? ແມ່ນບໍ່? ອ້າວ ກໍຍັງວ່າໄປຮັບເອົາເຄື່ອງ ໄປຮັບເອົາເຄື່ອງທີ່ໝູ່ອ້າຍຝາກມາ. ຖ້າມີບ່ອນຝາກ ເພິ່ນບໍ່ປິດບ່ອນຝາກ ອ້າຍກໍຊິຝາກຕໍ່ເລີຍ. ຖ້າເພິ່ນປິດ ອ້າຍກໍຊິເອົາມາບ້ານ ເຄື່ອງສຳລັບໝາກຈອງຫັ້ນນະ. ຖ້າເພິ່ນປິດກໍຊິເອົາມາບ້ານ ຖ້າເພິ່ນບໍ່ປິດກໍຊິຝາກໃຫ້ເລີຍ. ບໍ່ຮູ້ວ່າຄ່າຝາກເພິ່ນເອົາເທົ່າໃດ. ໂດຍ. ສຳລັບຂໍ້ມູນນີ້ແມ່ນ ຊິແມ່ນທາງແມ່ເພິ່ນສົ່ງໄວ້ຮຽບຮ້ອຍແລ້ວ ຂໍ້ມູນບ່ອນຝາກ ບ່ອນລົງເຄື່ອງ. ແຕ່ປົກກະຕິນີ້ ຄັນສົງການນີ້ເພິ່ນປິດໄດ໋ພີ່ນ້ອງເອີຍ ສົງການນີ້. ແຕ່ວ່າຖ້າສົມມຸດເຮົາເອົາເຄື່ອງນີ້ຍັງ ແຕ່ວ່າເຮົາໄປຝາກຕໍ່ນີ້ມັນບໍ່ໄດ້ແລ້ວ. ຄັນເອົາເຄື່ອງນີ້ຍັງໄດ້ ຄັນເອົາໄປຝາກບໍ່ໄດ້ ປະມານນັ້ນ. ຄັນເອົາເຄື່ອງແບບທີ່ເຮົາສັ່ງມາດົນແລ້ວ ແຕ່ວ່າມາຮອດມື້ນີ້ຫັ້ນນະ ເອົາໄດ້. ເຂົ້າໃຈແລ້ວ. ປະມານນັ້ນພີ່ນ້ອງ ກໍຄືຖ້າເຄື່ອງທີ່ເຮົາສັ່ງໄວ້ຮຽບຮ້ອຍແລ້ວ ແຕ່ວ່າເຄື່ອງມາຮອດ ເຮົາສາມາດໄປເອົາໄດ້. ແຕ່ຖ້າເຮົາເອົາເຄື່ອງເຮົາຊິຝາກໃຫ້ທາງອື່ນ ແມ່ນບໍ່ໄດ້ ແມ່ນນັ້ນບໍ່? ໂດຍ. ເພາະວ່າລົດບໍ່ແລ່ນເດ້ພີ່ນ້ອງ ລົດຂົນສົ່ງ ລົດຂົນສົ່ງຫາບໍ່ແລ່ນ ກໍວ່າດອກ. ເພິ່ນກໍເຮັດຖືກຢູ່ ເພາະວ່າຊ່ວງນີ້ກໍຄົນໜ້າຈະຫຼາຍຢູ່ ຄົນໃຊ້ຖະໜົນຫົນທາງ ເພາະວ່າຊ່ວງປີໃໝ່ຈັ່ງຊີ້. ແຕ່ວ່າຕາມແຈ້ງການຂອງລັດຖະບານລາວ ຄືບໍ່ໃຫ້ມີການຫຼິ້ນປີໃໝ່ ແຕ່ກໍຈະບໍ່ຮູ້ວ່າໄດ້ຜົນຫຼືບໍ່ພີ່ນ້ອງ. ຕາມເບິ່ງນີ້ຄືຊິບໍ່ໄດ້ຜົນດອກ. ເວົ້າເລື່ອງປີໃໝ່ ຜູ້ນີ້ກໍຢາກຫຼິ້ນ ຜູ້ນັ້ນຫຼິ້ນໜ້ອຍໜຶ່ງ ຜູ້ນັ້ນຫຼິ້ນໜ້ອຍໜຶ່ງ ມັນກໍໂຮມເຂົ້າກັນ ກໍເປັນຫຼາຍ ພີ່ນ້ອງເອີຍ ປະມານນັ້ນ. ກໍຖືວ່າຕອນນີ້ນີ້ຍັງບໍ່ທັນໄດ້ຮອດໂມງເດີພີ່ນ້ອງ ໂມງທີ່ທາງ ຄືມື້ວານນີ້ ຮູ້ບໍ່? ຄືມື້ວານເຮົາເຮັດ ຄືມື້ວານນີ້ ຍັງບໍ່ທັນຮອດໂມງເທື່ອ. ມື້ນີ້ຊິເຮັດຕອນຈັກໂມງ? ຈັ່ງວ່າຊິແມ່ນ 3 ໂມງ. ຮະ? ລົດ. ເອົ້າ ກະບ່າວຕູນຊິໄດ້ເດີນທາງກ່ອນບາດນີ້ ແຕ່ວ່ານ້ອງຖ້າເມື່ອຍກະພັກຜ່ອນເດີ ຢູ່ໄດ້ຍິນບໍ່? ບໍ່ຕ້ອງເຮັດວຽກໜັກຫຼາຍ ເລື່ອງຍໍເລື່ອງຫຍັງບໍ່ຕ້ອງຍໍ. ບ່າວຕູນກໍບໍ່ໄດ້ມາຊ່ອຍຫຍັງມື້ນີ້ພີ່ນ້ອງ ບ່າວຕູນວ່າຊິເຮັດ ໄປໄດ້ທາງທີມງານ ບໍ່ຕ້ອງເຮັດດອກ ຊິເຮັດເອງວ່າຊັ້ນ. ເພິ່ນກໍເກງອົກເກງໃຈ ແຕ່ບ່າວຕູນກໍເຮັດຢູ່ໜ້ອຍໆໜຶ່ງໆ ພີ່ນ້ອງ ແຕ່ບໍ່ໄດ້ຖ່າຍດອກຕອນເຮັດ. ກໍມີແຕ່ວ່ານ້ອງເວົ້າເລື່ອງຍໍເລື່ອງຫຍັງກໍບໍ່ຕ້ອງຍໍໄດ້ຍິນບໍ່? ເວົ້າເລື່ອງຍໍເຄື່ອງໜັກເຄື່ອງຫຍັງ ແຕ່ວ່າຮັບໃຊ້ສ່ຳໃດສ່ຳໜຶ່ງໄດ້ຢູ່. ເຫຼົ້າເບຍກໍບໍ່ຕ້ອງກິນໄດ໋ ໝູ່ເຢັນໃຫ້ກິນ. ແຕ່ວ່າຈັກໜ້ອຍອ້າຍໄປພຸ້ນ ແລ້ວຄັນອ້າຍມາໄວ ຊິໜ້າຈະໄວຢູ່ ບໍ່ດົນດອກ. ອ້າຍກໍຢ້ານບໍ່ທັນນີ້ຄືກັນແຫຼະ ຢ້ານບໍ່ທັນ ຢ້ານເພິ່ນລົງມາກ່ອນ ແລ້ວກໍເຮົາບໍ່ທັນຊິເຮັດບຸນໃຫ້ເພິ່ນ. ແຕ່ວ່າຊິໄດ້ເດີນທາງກ່ອນ. ໂອເຄພີ່ນ້ອງ ເດີນທາງກ່ອນເດີພີ່ນ້ອງເດີ ໄປພຸ້ນກ່ອນ ພຸ້ນ ທາງອ້າຍເຂີຍ ອ້າຍເຂີຍເພິ່ນມາແຕ່ ເຈົ້າຂອງເຮືອນ ຫຼາຍພີ່ນ້ອງ ມື້ນີ້ບໍ່ໄດ້ກັນມາເອີ້ນ. ຮະ? ອ້າຍເຈັບ ເພິ່ນຊິໄປໃສ? ຊິໃກ້ເຮືອນບ່າວເຈັບເດ້ພີ່ນ້ອງ ນີ້ເຮືອນບ່າວເຈັບແຫຼະນີ້. ໂອເຄເດີພີ່ນ້ອງເດີ ຊິໄດ້ເດີນທາງກ່ອນ ດຽວຈັກໜ້ອຍກັບມາ. ເດີນທາງປອດໄພເດີ. ໂດຍ ກະມີຢາກກິນຫຍັງບໍ່? ລືມ ກິນເປັນໝາກໄມ້ໝາກຫຍັງຫັ້ນນະ ອາດຊິຊື້ມາບໍ່? ເດ້ ໝູ່ອ້າຍໂທມາແລ້ວ. ກໍຊື້ໝາກໄມ້ລວມ. ເດ້ ໝູ່ອ້າຍໂທມາແລ້ວ. ລຳໄຍ ຈະກິນໝາກລຳໄຍ. ຮາໂຫຼ ສະບາຍດີ. ໂດຍ ອັນນັ້ນ ພໍ່ສ່ຽວຈະອອກມາເລີຍເດີ ຊິຮອດແລ້ວ ເພາະວ່າແວ່ມາຊື້ຂອງກິນຢູ່ທ່າແຕງ. ໂອ້ ຕອນນີ້ ໂອເຄ ໄດ້ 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 ມີແຕ່ວ່າຄັນແມ່ສ່ຽວຮອດກ່ອນ ກໍແມ່ສ່ຽວຈອດຖ້າຢູ່ຫັ້ນ ດຽວເຮົາຮອດກໍເຮົາຊິຖ້າຢູ່ຫັ້ນ. ໂອເຄ ໂອເຄ ຈະອອກມາເລີຍກໍໄດ້. ໂດຍ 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 ດຽວອອກໄປ. ໂດຍ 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 ໂດຍ. ກໍຄືແມ່ສ່ຽວນີ້ແມ່ນຜູ້ອື່ນຜູ້ໄກ ຖ້ານ້ອງບອງຈື່ ຜູ້ທີ່ອ້າຍພາໄປຮ່ວມຂຶ້ນງານຂຶ້ນເຮືອນ ງານຂຶ້ນເຮືອນໃໝ່ຫັ້ນນະ ນັ້ນລະ ນັ້ນແຫຼະ ສ່ຽວຂອງອ້າຍ ຄືຮັກແພງກັນແຕ່ຕອນນັ້ນມາລະ ຮັກແພງກັນ ມີຫຍັງກະຊ່ວຍເຫຼືອກັນນະ ກັບຜູ້ນັ້ນ ກັບຜູ້ຊາຍ ແຕ່ວ່ານັ້ນກະຮັກແພງກັບຜູ້ຍິງກັນເລີຍ. ໂອເຄ ອ້າຍເດີນທາງກ່ອນເດີ. ໂດຍ. ນ້ອງຊິເອົາຫຍັງ ອ້າຍຊິຊື້ມາ. ບໍ່ຮູ້ຊະບໍ່? ເວົ້າແລ້ວບໍ່ຮູ້ຊະບໍ່? ກໍໃຜຊິຮູ້ວ່າຢາກກິນຫຍັງກໍບອກ. ຄືນ້ອງກໍອາການແປປວນ ມື້ນີ້ຈະກິນອັນນີ້ ມື້ອື່ນຈະກິນອັນນັ້ນ ໃຜຊິຮູ້. ຊື້ໝາກໄມ້ລວມຫັ້ນແຫຼະ ຊື້ລຳໄຍ. ໝາກໄມ້ ໃຫ້ນ້ອງຢາກກິນຕົວນັ້ນບໍ່ ຫຼືວ່າຊື້ໃຫ້ພໍ່ປູ່? ບໍ່ຊື້ກໍໄດ້ ໝາກໄມ້ຫັ້ນ ແມ່ຍ່າໃຫ້ແລ້ວມື້ວານນີ້. ເພິ່ນກໍໄປຂາແຕງ. ຊື້ຫຍັງຊະ? ໄປຊື້ນົມ. ນົມ? ຮູ້ບໍ່? ນົມແບບໃດ? ຊື້ນົມ ເອັມມັນ. ນົມເອັມມັນ. ເອັມມັນ ມີຂາຍທຸກທີ່. ກໍໄປຖາມ ຮ້ານໃດມີກໍຊື້. ນົມເອັມມັນ. ໂອເຄ ຊັ້ນເດີນທາງກ່ອນ ຊັ້ນມາໃໝ່. ໂອເຄ ພີ່ນ້ອງ ກໍຢ່າລືມຕິດຕາມການເດີນທາງຂອງບ່າວຕູນເດີ. ຖ້າມີບ່ອນໃດມີຄວາມໜ້າສົນໃຈ ບ່າວຕູນກໍຊິຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ໄປ ເອົາ ພີ່ນ້ອງເອີຍ ມາພໍ້ບ່າວເຈັບ ພີ່ນ້ອງເອີຍ ເພິ່ນມາຈອດລົດຢູ່ນີ້ ເປັນຫຍັງ ລົດເພບໍ່? ເອົາແວ່ນຂຶ້ນ. ອໍ ແວ່ນຂຶ້ນ. ຊິໄປໃສນະ? ຊິໄປໃສ? ລົງເຊກອງ. ເຊກອງ ຫານ້ອງດາວ. ຫານ້ອງດາວ. ມີງົບເພິ່ນບໍ່? ບໍ່ ມີ ມີ. ຊິໄປກັບໃຜນະ? ໄປກັບພານົງ ໄປກັບພໍ່ແມ່ ໄປບົງ. ເຮົາໄປນຳບໍ່ໄດ້ເດ້ ຄືເກົ່າຫັ້ນແຫຼະ ຄືວ່າແຫຼະ ຄືວຽກຫັ້ນນະ. ໂດຍ ສະບາຍດີ. ໄປນຳບໍ່ໄດ້ ແຕ່ກະຊິອອກເມືອທ່າແຕງຄືກັນນີ້. ຢູ່ນີ້ຊິມາເອົາເຄື່ອງ ເຄື່ອງ ເຄື່ອງ ພໍດີ FC ເພິ່ນວ່າຢາກໄດ້ໝາກຈອງ ກະເທີນ ແມ່ນ ແມ່ນ ແມ່ນກະເທີນນະ ໄດ້ ເພິ່ນມາສົ່ງ ກໍຕ້ອງໄດ້ໄປຮັບ. ເພິ່ນສົ່ງມາໃຫ້? ແມ່ນ ເພິ່ນມາສົ່ງຢູ່ໃນໜ້າທາງຫັ້ນ. ອໍ ກໍເລີຍອອກໄປຮັບ. ແບ່ງກັນເດີ ໜຶ່ງ ສອງ ສາມ ສີ່ ໝາກຈອງຫັ້ນບໍ່? ຢາກກິນນະ. ຊິແປງເປັນຢູ່ບໍ່? ຢ້ານບໍ່ຮອດ ບໍ່ເຕັມໂລອີກ. ຮະ? ເພາະວ່າຜູ້ໃຫຍ່ເພິ່ນຊື້ FC ເພິ່ນຊື້ແລ້ວນະ. ອໍ ເຈົ້າຂາຍເຂົາ? ບໍ່ໄດ້ຂາຍ ຄືເງິນເພິ່ນຊື້ ແຕ່ວ່າອັນນີ້ຊອກຫາ. ອໍ ອັນນີ້ຊອກໃຫ້ ແຕ່ວ່າຄັນຊິເອົາກໍຊິເກັບໄວ້ຈັກສອງສາມໜ່ວຍ. ໄດ້ ພໍໄດ້ກິນຄາບ ໄດ້ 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 ໄປ ໂອເຄ ໄປ. ໂອເຄ ພີ່ນ້ອງ ເດີນທາງໄປເດີພີ່ນ້ອງເອີຍ. ພໍດີພໍ້ບ່າວເຈັບເພິ່ນ ເພິ່ນກຳລັງອອກໄປເຊກອງພີ່ນ້ອງ ໄປຫານ້ອງນ້ອຍ ແມ່ນ ນ້ອງດາວ ໄປຫານ້ອງດາວເພິ່ນຢູ່ເຊກອງຫັ້ນລະ. ກໍດຽວຈັ່ງໃດກໍຢ່າລືມຕິດຕາມທັງສອງບ່າວເຈັບ ບ່າວອະນົງ ບ່າວເມກເພິ່ນເດີພີ່ນ້ອງເດີ. ບ່າວພູວົງນຳ ເພິ່ນໄປສີ່ຄົນ ບ່າວຕູນຄືເກົ່າ ໄປນຳບໍ່ໄດ້. ແມ່ນແຕ່ວ່າມື້ອື່ນ ຄັນບ່າວເຈັບບໍ່ໄດ້ໄປກັບໃຜ ຈອງເດີລົດເດີ ຢາກພາເມຍໄປສົ່ງນ້ຳ ຢູ່ແຖວວັດແຖວວາຫັ້ນລະ. ໄດ້ເບິດນະ. ໂອເຄ ໂອເຄ ເພາະວ່າເຮົາກໍບໍ່ໄດ້ຫຼິ້ນສົງການນຳເຂົາ. ບໍ່ໄດ້ຫຼິ້ນອັນນັ້ນ ບໍ່ໄດ້ ແຕ່ໄປສົ່ງນ້ຳຊື່ໆ. ໄດ້ ເຕຽມມື້ອື່ນ ຖ້າບ່າວເຈັບບໍ່ໄຂ້ເດີ. ອັນນີ້ເວົ້າກ່ອນ ແຕ່ວ່າກໍບໍ່ແມ່ນວ່າແນ່ນອນດອກ ເວົ້າເຜື່ອ. ໄດ້ ໄດ້ ເວົ້າຈອງໄວ້ຊື່ໆນະ ຢ້ານວ່າ ບ່າວເຈັບຊິໄປທາງນັ້ນທາງນີ້ ແຕ່ບໍ່ມີໃຜເວົ້າກ່ອນຫັ້ນນະ. ບໍ່ມີ ບໍ່ໄດ້ໄປ ບໍ່ມີແຜນຊິໄປໃສ ແຕ່ວ່າໄປຖ່າຍຄລິບຫັ້ນແຫຼະ. ກໍນັ້ນແຫຼະ ກໍປະມານຕອນແລງນະ ຕອນແລງມື້ອື່ນ. ໄດ້ ຕອນເຊົ້າບ່າວເຈັບຢາກໄປຖ່າຍຄລິບກໍໄປ ດຽວຕອນແລງກໍມາຮັບບ່າວຕູນ ແລ້ວກໍນ້ອງບອງ ແລ້ວໄປນຳກັນ ໄປສົ່ງນ້ຳ. ບ່າວຕູນກໍບໍ່ເຄີຍໄປສົ່ງນ້ຳ ເຄີຍຢູ່ ແຕ່ດົນ. ສົງນ້ຳພະ. ແມ່ນ ສົງນ້ຳພະ ອີ່ຫຼີເຄີຍ ແຕ່ບໍ່ໄດ້ຕະຫຼອດ. ເຮົາໄດ້ບໍ່ໄດ້ສົ່ງໃຫ້ນັບແຕ່ອອກຈາກວັດມາ. ແມ່ນບໍ່? ດົນຄືກັນນະ ໄດ້ໄປສົ່ງນ້ຳພະແຕ່ກີ້ ດົນບໍ່ໄດ້ສົ່ງ. ໂອເຄ ຈັ່ງຊັ້ນແຫຼະ ເດີນທາງປອດໄພເດີ. ໂອເຄ ໄປ ເດີນທາງປອດໄພ. ໃຫ້ໄປກ່ອນເລີຍບໍ່? ໂອເຄ ໄປພີ່ນ້ອງເອີຍ ໄປພີ່ນ້ອງເອີຍ ເດີນທາງ. ສະບາຍດີ. ເຈົ້າ ນັກທຸລະກິດມືດ ສະບາຍດີເດີ. ເຈົ້າ ມາກັບພໍ່ເອກເນາະ. ສະບາຍດີເດີ. ສະບາຍດີພໍ່ແດ່. ສະບາຍດີ ສະບາຍດີ. ໂອ້ ຂີ້ຄຸຍແທ້. ໂທແມ່ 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 ໂທພໍ່ຕູນແດ່. ເພິ່ນບໍ່ເຄີຍເຫັນ ນີ້ບໍ່? ຂອງຂວັນປີໃໝ່ຊະ. ໂອ້ ຂອງຂວັນປີໃໝ່ ຂອບຄຸນ ຂອບຄຸນຫຼາຍໆ. ກິນແລ້ວນະ ໝາກຕ້ອງ ເປັນປີແລ້ວນະ ເກັບໄວ້ກິນ. ໝາກຕ້ອງໂລ 400,000 ເປັນຂອງຂວັນປີໃໝ່. ແລ້ວອະນຸສິດເປີດບໍ່? ຖ້າແຕ່ງເຫັນບໍ່? ເຂົາປິດແລ້ວນະ. ເປີດ. ຮະ? ອັນ ໄປຮັບເຄື່ອງກໍເປີດ ແຕ່ວ່າເຄື່ອງມັນ ຝາກເຄື່ອງບໍ່ໄດ້. ອໍ ຄືໄປຮັບໄດ້ ແຕ່ວ່າຝາກບໍ່ໄດ້. ແມ່ນ ເຂົາບອກຂ້ອຍຝາກແຕ່ວານນີ້ແຫຼະ. ເຄື່ອງທີ່ເຂົາຝາກມາມັນໄປຮັບໄດ້ ເພາະວ່າເຂົາມື້ສຸດທ້າຍແລ້ວ ມື້ນີ້ມື້ອື່ນເຂົາຊິປິດ. ອັນນີ້ກໍຂອງອັນ FC ເພິ່ນ. ໂອ້ ເພິ່ນວ່າເພິ່ນຢາກໄດ້ ເພິ່ນເລີຍໃຫ້ເຮົາຊອກ ເຮົາກໍບໍ່ຮູ້ຊິຊອກ ກໍເລີຍສັ່ງ ຕອນແລກວ່າຊິສັ່ງໂລໜຶ່ງ ໃຫ້ເຮົາໂລໜຶ່ງ ແຕ່ວ່າເບິ່ງໄປເບິ່ງມາກໍຄືຊິໜ້ອຍນະ ໂລດຽວ ເອົາ 2 ໂລເລີຍຊະ. ເອົາ 2 ໂລແຫຼະ ແບ່ງກັນ. ດຽວມື້ໜ້າກໍຊິສັ່ງອີກ ຍັງມີຫຼາຍຢູ່ຕິ ເຜື່ອວ່າມີຄົນຢາກໄດ້ຊີ້ ນະ ຕິດຕໍ່ຫາທາງເບີ 98114765 ຫຼືເຟສບຸກ ໄລທິດ ບຸດສະຫວັນ ສ້າງຈິດ ແລະ ສົ່ງລິງໃຫ້ເພິ່ນແດ່. ໝາກຈອງມີພ້ອມສົ່ງ. ມີພ້ອມສົ່ງທຸກຢ່າງເດີ ໝາກໄມ້ຕາມລະດູການມີຄົບ. ຜູ້ໃດຕ້ອງການຄືໂທຫາຕາມເບີນີ້ເລີຍ ສາມາດສົ່ງໄດ້ທົ່ວປະເທດ. ເອົາ ພີ່ນ້ອງ ຜູ້ໃດຕ້ອງການໝາກຈອງ ຜູ້ໃດຕ້ອງການໝາກຈອງກໍຄືສາມາດໂທຫາທາງເບີຂອງສ່ຽວເຮົາ ແລ້ວກໍແມ່ສ່ຽວເຮົາກໍມີທາງເຟສບຸກ ດຽວຈະຂຶ້ນໃຫ້ ເຟສບຸກ ດຽວຕິດຕໍ່ຫາທາງນັ້ນເລີຍ. ແມ່ນ ຖ້າຜູ້ໃດຢາກໄດ້ ບ້ານຜູ້ຊ່ວຍນະຄັບ ບໍ່ວ່າແຕ່ໝາກໄມ້ ມີຄົບເດີ ບໍ່ວ່າແຕ່ໝາກຈອງ ມີໝາກກ້ຽງ ໝາກມ່ວງ ໝາກຫຍັງຕ່າງໆ. ອັນນີ້ໄວ້ໄວ້ນີ້ເຫັດເຜາະ ເຫັດເຜາະ. ຢ່າລືມ. ແລ້ວໄປສົ່ງຫຍັງນີ້ກໍ ເອົາວາງນີ້ກໍໄດ້ສ່ຽວ. ໂອ້ ເຮັດທຸລະກິດມືດບໍ່ທຳມະດາເນາະ. 200 ສອບ. 200 ສອບ ເອົາໄປສົ່ງຢູ່ໃສນີ້? ປາກຊ່ອງ. ສົ່ງປາກຊ່ອງ. ຫ້ວຍກອງພຸ້ນນະ. ຫ້ວຍກອງ ໄປເອົາ ໄປສົ່ງອັນນີ້ແລ້ວໄປເອົາໝາກໄມ້ເລີຍ. ແກ່ຄົນມາ ເພາະວ່າຄົນງານເຂົາຊິມາບ້ານ ກໍເລີຍ ໂອ້ ຄົນງານມາແຕ່ປາກຊ່ອງ. ແມ່ນ ຫ້ວຍກອງນີ້ ເຂົາເຈົ້າເຮັດຢູ່ສວນກ້ວຍ. ໂອ້ ໄປແກ່ຄົນງານມາເລີຍ ແກ່ຟຣີ. ບໍ່ແລ້ວເນາະ. ຄືບໍ່ແກ່ຟຣີເລີຍ? ແກ່ຟຣີກໍໄດ້ ອີງຕາມເງື່ອນໄຂ. ເພາະວ່າຈັ່ງໃດແກ່ຟຣີເຮົາກໍໄປພຸ້ນຢູ່ແລ້ວຫັ້ນນະ ຄິດວ່າ ອີງຕາມເງື່ອນໄຂ ນ້ຳມັນມັນກໍແພງ. ກໍເອົາແຕ່ວ່າ ຈ່ອຍເນາະ ຊ່ອງ ຮະ? ບວກເລີຍ ຈ່ອຍ ບວກແທ້. ຮະ ເປັນຫຍັງບວກ? ບວກແທ້ ຈ່ອຍລົງແຮງ. ໃຜກໍທ້ວງ ເນາະ. ເພາະວ່າມື້ໃດຊິໄດ້ກິນເບຍ? ກິນເບຍແນວໃດ? ໂອ້ຍ ສ້າງຄອບຄົວໃໝ່. ດຽວຈະມີຢູ່ດອກ ມີຊິບອກຢູ່ດອກ. ມື້ໃດກໍຊິບອກຢູ່ດອກວ່າມື້ໃດ ມື້ໃດ ແຕ່ຍັງບໍ່ແນ່ໃຈວ່າມື້ໃດ. ໂອເຄ ຈັ່ງຊັ້ນແຫຼະ ເດີນທາງປອດໄພເດີເວີຍ. ຂອບໃຈ ຂອບໃຈ ຂອບໃຈເດີ. ໂດຍ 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 ຂອບໃຈຫຼາຍໆທີ່ມາສົ່ງ. ເຈົ້າ ເຈົ້າ ເດີ ລືມ ວ່າແຕ່ໂຊກັນແລ້ວກໍລືມ. ບໍ່ໄດ້ເສຍຄ່າຝາກ. ໂອເຄ ເອົາ ຊັ້ນແຫຼະ ເດີນທາງປອດໄພ. ເຈົ້າ ຂອບໃຈຄືກັນ. ໂຊກດີປີໃໝ່ເດີ. ໂດຍ ໂດຍ ຄືກັນ ຄືກັນ. ໂອ້ ລືມບອກເລີຍ ໂຊກດີປີໃໝ່. ໂຊກດີປີໃໝ່ຄືກັນ. ໂຊກດີປີໃໝ່ທາງຄອບຄົວເດີ. ຮະ? ໄປທ່ຽວໃສມື້ອື່ນ? ຍັງບໍ່ມີແຜນ. ດຽວຖ້າຈັ່ງໃດ ຖ້າໄດ້ລົງໄປທາງລຸ່ມ ມັນກໍຊິໂທຫາ. ໂອເຄ ໂອເຄ. ຮະ? ໃຜກໍ? ໂອ້ ບໍ່ທ່ຽງດອກເຈົ້າ. ເອົາ ໂອເຄ ໂອເຄ ເດີນທາງປອດໄພເວີຍ. ໂອເຄ ໂອເຄ ໂອເຄ. ຫັກໄມ້ເດ້ ບ້ານເດ້. ແມ່ນຫຍັງຫັ້ນ? ເຂົ້າໂພດເດ້ ກັບສະຫຼອຍເດ້. ເຂົ້າໂພດ. ເອົາກໍເອົາໂຕນີ້ອີກເລີຍ. ລູກບໍ່ມີເງິນສົດເດ້. ບໍ່ຮູ້ຊິເອົາຊ່ອຍຈັ່ງໃດ. ບໍ່ມີກໍແລ້ວ. ນີ້ບໍ່ມີເງິນສົດ ມີແຕ່ເງິນໂອນນີ້ ບໍ່ມີເງິນສົດແມ່ເອີຍ. ຄັນມີນີ້ຊິເອົາ. ໂດຍ ໂອເຄ ພີ່ນ້ອງເອີຍ ກະສຳລັບເຄື່ອງທີ່ກາຕູນສັ່ງນຳສ່ຽວເຮົາກະເປັນທີ່ຮຽບຮ້ອຍແລ້ວ ພີ່ນ້ອງເອີຍ. ຖ້າຜູ້ອື່ນຈະບໍ່ໄດ້ໂລເທົ່ານີ້ເດີ ພີ່ນ້ອງ ແຕ່ວ່າເພິ່ນຂາຍໃຫ້ເຮົາ ເພິ່ນຈະໄດ້ສ່ຳນີ້ ໂລ 400,000. ອັນນີ້ກະ ໂອ້ຍ ສ່ຳຊິກິນ ພີ່ນ້ອງ ນີ້ເປັນປີກະບໍ່ໝົດນີ້. ບໍ່ເຈັບວ່າຊິເອົາ ຈັກຊິເອົາຈັ່ງໃດ ເປັນຂອງຜູ້ໃຫຍ່ເພິ່ນ. ເພິ່ນມັດໄວ້ກ່ອງເປັນທີ່ຮຽບຮ້ອຍແລ້ວ ຈະເອົາບໍ່ໄດ້ ມີແຕ່ຊິຊື້ໃໝ່ນຳສ່ຽວເຮົາ ມີແຕ່ຊິຊື້ໃໝ່ເລີຍ ພີ່ນ້ອງເອີຍ. ໂອເຄ ພີ່ນ້ອງເນາະ ກໍສຳລັບຄລິບນີ້ ບ່າວຕູນກໍຊິໄດ້ຈົບຄລິບພຽງເທົ່ານີ້ກ່ອນເດີ ພີ່ນ້ອງເດີ. ກໍຊິໄປຫາຊື້ອັນນົມກ່ອນ ພີ່ນ້ອງ. ໄປຫາຊື້ນົມໃຫ້ທາງນ້ອງບອງກ່ອນ ຫຼືວ່າໄປຊື້ນົມກ່ອນບໍ່ເນາະ? ໄປຮ້ານຢູ່ເທິງຢູ່ ນີ້ຮ້ານ ວ່າເພິ່ນປິດ ມີຮ້ານມິນິມາດຢູ່ເທິງ. ສະບາຍດີເດີ. ເອົາໄປບໍ່ ບາຍບາຍ ສະບາຍດີຕິ. ບາຍບາຍ ຄືໄປ ໄປ. ໂອ້ ໄລ່ວ່າ ສະບາຍດີເດີ. ເຮົາຊິມາຊື້ນົມ ມີນົມບໍ່? ມີ ນົມແມ່ມ່ານເດ້. ນົມແມ່ມ່ານບໍ່? ເດີ ສ່ຳນີ້ຫັ້ນ. ເອົາຊະ ນົມແມ່ມ່ານກິນນະ. ມີ ນົມເອັມມັນບໍ່ເອີ້ນ? ບໍ່ມີ ແອນມັມ. ເອີ ແອນມັມ ບໍ່ມີບໍ່? ຄິດວ່າມີ. ໃຫຍ່ເທົ່າໃດ? ອັນນີ້ກໍພະນັກງານເກົ່າຢູ່ນີ້ພີ່ນ້ອງ ອັນນີ້ພະນັກງານເກົ່າຢູ່ນີ້ ອັນນີ້ຈະເປັນພະນັກງານໃໝ່ ອັນນີ້ພະນັກງານໃໝ່. ໂອເຄ ຂອບໃຈເດີ. ບໍ່ມີຊ້ຳພີ່ນ້ອງ ດຽວລົງໄປຊື້ຢູ່ອັນບ້ານໂກງກ່ອນ. ຢູ່ນີ້ບໍ່ມີຂາຍນົມແອນມັມວ່າເອີ້ນ. ໄປ ບ່ອນທີ່ບ່າວຕູນມາເອົາເຄື່ອງເມື່ອກີ້ ເພາະວ່າໝູ່ບ່າວຕູນມາຈອດລົດຢູ່ນີ້ ບໍ່ໄດ້ຈອດຢູ່ທາງເຂົ້າ ເພິ່ນມາຈອດຢູ່ນີ້ ເພິ່ນລົງ ກໍຄືຢູ່ໜ້າທ່າແຕງຟາມຣີສອດເດີພີ່ນ້ອງ ຢູ່ບ່ອນທີ່ບ່າວຕູນເຄີຍມາເຮັດວຽກເຮັດງານແຕ່ກີ້ນີ້ແຫຼະ ທ່າແຕງຟາມຣີສອດ ນີ້ຈະມີໂຕແປະ. ເອົາ ຕອນນີ້ກໍໄດ້ມາຮອດຮ້ານແລ້ວ ກໍຄືເອົານົມແອນມັມ ໄປຊິ ໂຈ້ ນົມແອນມັມ ແອນມັມ ນົມແອນມັມ ກໍຄືຄົນທ້ອງຄົນໄສ້. ຈະເຮັດໃຫ້ເຫັນຂ້ອຍເດີ. ເຫັນເລີຍ ເອົາອີກແພັກໜຶ່ງເດີ ເອົາອີກແພັກໜຶ່ງ ສອງແພັກ. ເອົາໄປກອງໄວ້ເດີ ເຈົ້າສົນໃຈຢູ່ກໍໄດ້ຈັດເອງ. ໂອເຄ ເທົ່າໃດ? 90 ພັນ. 90 ພັນ. QR ນີ້ກໍຢູ່ນີ້ເລີຍພີ່ນ້ອງເອີຍ ສະດວກສະບາຍເພິ່ນ. ໂອເຄ ລຽບຮ້ອຍພີ່ນ້ອງ 90 ພັນກີບ ລຽບຮ້ອຍເນາະ. ຊິຖ່າຍບໍ່? ບໍ່ຖ່າຍບໍ່? ບໍ່. ໂອເຄ ຂອບໃຈຄືກັນເດີ. ໂອເຄ ພີ່ນ້ອງເອີຍ ກະເປັນທີ່ລຽບຮ້ອຍ ມາຮັບເຄື່ອງກະແລ້ວແລ້ວ ແລ້ວກະມາຊື້ນະ ນົມແອນມັມໃຫ້ນ້ອງບອງເພິ່ນກະເປັນທີ່ລຽບຮ້ອຍແລ້ວພີ່ນ້ອງ. ຄັນມາຕອນສວຍໆນີ້ຄົນຫຼາຍ ຢ້ານເຂົາເຈົ້າເອົານ້ຳຫົດໃສ່ມັນຊິປຽກ. ນີ້ພໍດີແລ້ວມາຕອນເຊົ້າໆແດ່ຈັກໜ້ອຍພີ່ນ້ອງເນາະ. ເອົາ ສຳລັບຄລິບນີ້ ບ່າວຕູນກໍຈະໄດ້ຈົບຄລິບພຽງເທົ່ານີ້ກ່ອນເດີພີ່ນ້ອງເດີ. ກ່ອນອື່ນໝົດກະຂອບຄຸນ ຂອບຄຸນຜູ້ໃຫຍ່ໃຈບຸນ FC ທຸກທ່ານທີ່ຕາມຊົມຄລິບຂອງບ່າວຕູນຕັ້ງແຕ່ຕົ້ນຄລິບຈົນຈົບຄລິບ. ຈັ່ງໃດກໍຂໍໃຫ້ພໍ່ແມ່ພີ່ນ້ອງຈົ່ງມີສຸຂະພາບແຂງແຮງເດີ ລ່ຳໆລວຍໆ ເບິດສູ່ຜູ້ສູ່ຄົນໄປ. ໂຊກດີປີໃໝ່ເດີ ເບິດສູ່ຜູ້ສູ່ຄົນ ກະຢ່າເຈັບຢ່າຈົນ ໄປພີ່ນ້ອງ ສະບາຍດີເດີ.